ສະບາຍດີທຸກຄົນ, ມື້ນີ້ກະມາພົບກັບບ່າວງຸຍວິໄລ ເຊັ່ນເກົ່າເຊັ່ນເຄີຍທຸກຄົນ. ມື້ນີ້ກະຫົດສວນຜັກທຸກຄົນເອີຍ. ນີ້ແຫຼະ ສວນຜັກຂອງເຮົາໃຫຍ່ແລ້ວທຸກຄົນ. ຝັ່ງນີ້ແມ່ນຜັກຫອມທຸກຄົນເອີຍ, ຜັກບົ່ວ ບໍ່ໄດ້ໃສ່ຝຸ່ນທຸກຄົນເອີຍ, ປູກທຳມະຊາດເລີຍ. ໃຫຍ່ແລ້ວ ໃຫຍ່ໄວເລີຍທຸກຄົນເອີຍ. ຫາກະໄດ້ທິດປາຍ ທິດເຄິ່ງນີ້ແຫຼະ. ນີ້ຄືໝາກສາລີ ນີ້ໝາກສາລີກະໃຫຍ່ແລ້ວທຸກຄົນ. ທິດເຄິ່ງໄດ້ສ່ຳນີ້ແລ້ວ ທິດເຄິ່ງນີ້. ຕົວນ້ອຍໆນີ້ບໍ່ແມ່ນຫຍ້າເດີທຸກຄົນເດີ, ຜັກກາດ ຫາກຳລັງແຕກ. ນີ້ ຜັກກາດໝົດນີ້. ນີ້ແມ່ນໝາກແຕງ ປູກປົນກັນເລີຍທຸກຄົນເອີຍ. ຫຼັງຈາກເຮົາກິນຜັກກາດແລ້ວກະກິນໝາກແຕງ ໝາກສາລີຕໍ່ເລີຍບາດນີ້. ນີ້ແຫຼະ ປະມານນີ້ແຫຼະ ສວນຜັກຂອງເຮົາທຸກຄົນ. ຝັ່ງນີ້ຫາກະເລີ່ມບຸກເບີກທຸກຄົນເອີຍ, ບຸກເບີກໃໝ່ ວ່າຊິປູກໝາກແຕງ ໝາກສາລີ. ນີ້ແຫຼະ ວິທີເຮັດຂອງເຮົາກະແບບນີ້ທຸກຄົນ, ກະບໍ່ມີຫຍັງຫຼາຍ. ນີ້ແຫຼະ ຂຸດຂຸມແບບນີ້ທຸກຄົນເອີຍ. ນີ້ໝາກແຕງ ຂຸດຂຸມແລ້ວເຮົາກະປູກໄດ້ເລີຍທຸກຄົນ. ໝາກແຕງນີ້ປູກແບບນີ້ແຫຼະ. ຂຸດຂຸມແລ້ວເຮົາກະໃສ່ຂີ້ງົວທຸກຄົນ. ນີ້ຂີ້ງົວແລ້ວນີ້ ໃສ່ຂີ້ງົວແລ້ວກະປູກ, ປູກແລ້ວເຮົາກະຫົດນ້ຳ. ນີ້ແຫຼະ ປະມານນີ້ແຫຼະ ສວນຜັກຂອງເຮົາກະບໍ່ໄດ້ກວ້າງທຸກຄົນເອີຍ, ພໍໄດ້ກິນ. ນີ້ແຫຼະ ປະມານນີ້ແຫຼະ. ຂ້າງໜຶ່ງນີ້ແມ່ນໄຮ່ນາທຸກຄົນ. ເອົາລະທຸກຄົນເອີຍ ຕິດຕາມເບິ່ງນຳກັນ ວ່າຊິເປັນແບບໃດ ຊິໄດ້ກິນຫຼືບໍ່ ກະຍັງບໍ່ຮູ້ຄືກັນທຸກຄົນ. ນີ້ແຫຼະວິທີເຮັດຂອງເຮົາກະແບບນີ້ທຸກຄົນເອີຍ. ເຮັດຕາມຊົນນະບົດນີ້ແຫຼະ. ໃສ່ຝຸ່ນກະດີຄືກັນທຸກຄົນເອີຍ ແຕ່ວ່າເຮົາບໍ່ມີເງິນຊື້ຝຸ່ນ ອາໄສຂີ້ງົວນີ້ແຫຼະ. ເອົາ ທຸກຄົນ ຄລິບນີ້ກະພໍສ່ຳນີ້ກ່ອນ ໃຫ້ພີ່ນ້ອງໄດ້ຕິດຕາມເບິ່ງນຳກັນວ່າຊິໄດ້ກິນຫຼືບໍ່ທຸກຄົນເອີຍ. ເອົາ ຄລິບນີ້ກະໝົດສ່ຳນີ້ ຂໍລາ FC ທຸກໆຄົນໄດ້ເບິ່ງໄດ້ຊົມ.